ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາກະຊິໄດ້ພາພໍ່ໃຫຍ່ມາລົດນ້ຳຄືເກົ່າແລ້ວເດີ ເນື່ອງຈາກວ່າຝົນບໍ່ໄດ້ຕົກຫຼາຍມື້ຫຼາຍວັນແລ້ວເນາະ. ມື້ນີ້ເຮົາກະກັບພໍ່ໃຫຍ່ກະຊິໄດ້ພາກັນມາລົດນ້ຳຄືເກົ່າ ພີ່ນ້ອງເອີຍ. ນີ້ທີ່ເປັນປ້ຳຂອງເຮົາເນາະ, ນີ້ເຮົາຊິລົດ ລົດເກາະກາງ ແລ້ວກະຕຳຊອຍ. ມື້ນີ້ ໂຕນີ້ຊິເປັນປ້ຳດູດນ້ຳ ປ້ຳດູດນ້ຳຂອງເຮົາເດ້ນີ້. ຢອດລົງເລີຍພໍ່ໃຫຍ່. ນີ້ ອັນນີ້ກໍປລັກໄຟຂອງເຮົາໂຕນີ້. ຕິດບໍ່? ໂອ້ ຕິດເສີຍ. ນີ້ໜ້າຕານ້ຳ ມັນກໍຊິຂຶ້ນ. ເຮົາກໍຊິໃຊ້ນ້ຳຈາກອັນນີ້ ນ້ຳລະບາຍເນາະ ຂອງລູກບ້ານນ້ຳເສຍນະ. ມື້ນີ້ກໍຊິມີລົມຢູ່ເດ້ ມື້ນີ້ຮ້ອນກະລືມ. ເບິ່ງຄືຝົນຊິຕົກ ເບິ່ງພໍ່ແມ່ພີ່ນ້ອງ ມີເມກຢູ່ເນາະ ຄືຝົນຊິຕົກ. ເອົາ ຂຶ້ນແລ້ວບັດນີ້. ນີ້ແຫຼະໜ້າທີ່ຂອງເຮົາກັບພໍ່ໃຫຍ່ແມ່ນ ດຽວລໍນ້ຳຂຶ້ນແລ້ວ ດຽວເຮົາກໍຊິມາລໍລົດກັນເລີຍເນາະ. ນີ້ນ້ຳມັນຂຶ້ນແລ້ວ ເຮັດງານກັບພໍ່ໃຫຍ່ສອງຄົນ. ນີ້ເຮົາຊິລົດຕຳຊອຍເດີມື້ນີ້. ຊີວິດພໍ່ແມ່ພີ່ນ້ອງ ມາຫາເງິນເນາະ ຢູ່ເມືອງໄທ ມັນກໍບໍ່ໄດ້ງ່າຍ ບໍ່ໄດ້ເມື່ອຍເດີ. ອີກຢ່າງມັນກໍມີຄວາມສຸກເນາະ ມີງານໃຫ້ເຮົາເຮັດທຸກມື້ນະ ເຮົາກໍຊິໄດ້ມີເງິນເກັບ ມີເງິນກິນເນາະ ບໍ່ຄືຢູ່ບ້ານເຮົາເນາະ. ຢູ່ບ້ານເຮົາເງິນເກັບແທບບໍ່ມີ ທຳງານທຸກມື້ຄືກັນ ແຕ່ວ່າເງິນເກັບຫັ້ນບໍ່ມີພໍບາດເລີຍ ແຕ່ລະມື້ແຕ່ລະວັນ. ເພາະວ່າໄດ້ຢູ່ມື້ລະ 50 ບາດປະເທດໄທ ແຕ່ລະມື້ ມັນເລີຍບໍ່ພໍກິນເນາະ. ເຮົາຊື້ກັບເຂົ້າກໍເບິດແລ້ວ ມື້ໜຶ່ງສາມຄາບຫັ້ນນະ ກໍເລີຍວ່າຕ້ອງດີ້ນລົນມາຫາເງິນຢູ່ປະເທດໄທດີກວ່າເນາະ ເຮົາຈັ່ງຊິໄດ້ມີກິນມີໃຊ້ເຫຼືອເກັບຫັ້ນນະ. ນີ້ນ້ຳຂອງເຮົາກໍຂຶ້ນແລ້ວເດີພໍ່ແມ່ພີ່ນ້ອງ ຕອນນີ້ ນີ້ແຫຼະ ປ້ຳໂຕນີ້ແຮງດີ ປ້ຳໂຕນີ້ ນ້ຳແຮງຂະໜາດໃດ ແປັບດຽວເຮົາລົດກັບພໍ່ໃຫຍ່ແລ້ວ. ໂອ້ ພໍ່ໃຫຍ່ລາວກໍຊິເປັນຜູ້ດຶງສາຍໃຫ້ເຮົາ ເຮົາຊິຢືນລົດ ເພາະວ່າຢືນລົດມັນໃຊ້ເວລາດົນນະ ລາວຄົນແກ່ລາວຊິເມື່ອຍເນາະ ເຮົາກໍເລີຍຕ້ອງໃຫ້ລາວດຶງສາຍໃຫ້ເຮົາ ດຶງໄປແລ້ວກໍ ລາວກໍຊິໄດ້ນັ່ງ. ຖ້າລາວຢືນລົດນີ້ມັນຊິບໍ່ໄດ້ນັ່ງເດ້ ມັນຊິຢືນຕະຫຼອດເລີຍເນາະ ມັນເມື່ອຍ. ເຮົາກໍເລີຍວ່າໄດ້ໃຫ້ລາວເປັນຜູ້ດຶງສາຍດີກວ່າ ເຮົາຊິລົດເອງ. ລາວກໍຊິປ່ຽນເຮົາຢູ່ ເວລາເຮົາເມື່ອຍໃກ້ຊິແລ້ວ ປະມານຊອຍໜຶ່ງ ລາວກໍຊິມາປ່ຽນເຮົາຢູ່ເດີ. ນີ້ໜ້າທີ່ຂອງພໍ່ໃຫຍ່ ພໍ່ແມ່ພີ່ນ້ອງ ລາວກໍຊິດຶງສາຍໃຫ້ເຮົາເນາະ ເຮົາກໍຊິລົດຕົ້ນໄມ້ໄປ ພໍ່ໃຫຍ່ລາວກໍຊິເປັນຜູ້ດຶງສາຍນະ. ນີ້ແຫຼະ ມື້ໄດ້ລົດນ້ຳກັບລາວ ລາວກໍຖືກໃຈເດ້ ໄດ້ລົດນ້ຳກັບເຮົາ ມ່ວນ ລາວບອກ ມັນແບບ ມັນງ່າຍ ມັນບໍ່ໜັກນະ ເຮົາບໍ່ໄດ້ຮ້າຍ ບໍ່ໄດ້ຈົ່ມມາແລ້ວເນາະ. ຄົນເຖົ້າເຂົາກໍຊິມັກແບບນີ້ແຫຼະເດີ ເຮັດໄປເລື້ອຍໆ ເມື່ອຍກໍພາກັນພັກ ບໍ່ໄດ້ຄຸມກັນອີກ ໜ້າທີ່ຂອງເຮົາ. ໂອ້ ໜ້າທີ່ພໍ່ໃຫຍ່ລາວກໍດຶງສາຍຢ່າງດຽວ ສ່ວນເຮົາກໍລົດໄປ. ແລ້ວຈາກເກາະກາງເຮົາກໍມາຕໍ່ໃນຊອຍເລີຍ ພໍ່ແມ່ພີ່ນ້ອງ. ນີ້ເນາະ ມື້ນີ້ກໍລົມ ບັນຍາກາດດີຢູ່ເດີ ມັນຝົນຊິຕົກ ຕົກລົງມາເລີຍ ຕົກລົງມາເລີຍ ບໍ່ໄຫວແລ້ວ ເມື່ອຍ ລົດນ້ຳມັນຮ້ອນ. ໂອ້ ພໍ່ໃຫຍ່ ບັນຍາກາດໂຄດດີເລີຍບັດນີ້ ພໍ່ໃຫຍ່ລາວມັກແລ້ວບັນຍາກາດນີ້. ຕອນນີ້ເຮົາກໍລົດມາຮອດຊອຍສຸດທ້າຍແລ້ວເດີພໍ່ແມ່ພີ່ນ້ອງ, ພໍ່ໃຫຍ່ລາວກໍໄດ້ມາປ່ຽນເຮົາແລ້ວເດີ. ນີ້ແຫຼະເຮັດງານນຳເຮົາເນາະ, ລາວຮູ້ວ່າເຮົາເມື່ອຍແດ່ນະ, ຊອຍສຸດທ້າຍລາວກໍຊິໄດ້ມາປ່ຽນເຮົາແບບນີ້ແຫຼະ ທຸກຄັ້ງ. ພໍ່ໃຫຍ່ລາວກໍສະຫຼາດເດີ. ບາງຄົນນີ້ເຂົາບໍ່ເຮັດແລ້ວ ເຂົາກໍຊິດຶງສາຍຢ່າງດຽວແລ້ວແຫຼະ ເພາະວ່າເຮົາໃຫ້ລາວດຶງສາຍຫັ້ນນະ. ອີກຢ່າງລາວກໍບໍ່ເຂົ້າໃຈ ຄຸຍກັນບໍ່ຮູ້ເລື່ອງຊ້ຳ. ແຕ່ນີ້ລາວຄຸຍກັນບໍ່ຮູ້ເລື່ອງ ແຕ່ເຖິງເວລາລາວກໍຕ້ອງມາປ່ຽນເຮົາອີກ. ຮູ້ວ່າຊອຍສຸດທ້າຍເຮົາລົດແລ້ວມາ ລາວກໍຊິມາປ່ຽນເຮົາ. ນີ້ແຫຼະເພິ່ນມັກແຮງເດ້ ລົດນ້ຳກັບເຮົາ ເພາະວ່າສະບາຍໆ ເຮົາບໍ່ໄດ້ແບບເຄັ່ງຄັດຄືຄົນອື່ນນະ ແບບອັນໃດທີ່ແບບມັນເບົາຕໍ່ລາວ ເຮົາກໍຊິໃຫ້ລາວເຮັດ, ອັນໃດມັນໜັກ ເຮົາກໍຊິເຮັດເອງ. ເພາະລາວກໍຄົນແກ່, ອີກຢ່າງເຮົາກໍຢາກໃຫ້ລາວຢູ່ກັບເຮົາໄປນານໆ ເຮັດງານ, ບໍ່ຢາກໃຫ້ເພິ່ນອັນອອກຫັ້ນນະ, ເຮັດໄປເລື້ອຍໆ. ອັນນີ້ເຮົາກໍລົດແລ້ວໆ ມື້ນີ້ກໍອາກາດດີຢູ່, ມື້ນີ້ລົມ ເຮັດກັບເຮົາແບບສະບາຍໆ ບໍ່ຕ້ອງແບບ ມັນງານມັນກໍຮ້ອນຢູ່ແລ້ວເນາະ, ເຮົາກໍເລີຍວ່າບໍ່ຢາກບີບ. ນີ້ແຫຼະທີ່ພໍ່ໃຫຍ່ລາວຢູ່ນຳເຮົາໄດ້ດົນ, ລາວມາເຮັດງານນຳເຮົາກໍປະມານ 6-7 ເດືອນໄດ້ແລ້ວ ພໍ່ແມ່ພີ່ນ້ອງ ກັບເມຍລາວເນາະ. ເມຍລາວຈະເປັນຄົນກວດ ແຕ່ລາວມາເປັນຄົນຊວນຂ້ອຍມາລົດນ້ຳ ໃຫ້ລາວມາລົດນ້ຳຫັ້ນນະ. ລົດນ້ຳກໍແລກໆກໍໃຫ້ລາວລົດຢູ່ ແຕ່ພໍແບບລາວປວດແຂ້ງປວດຂາຫຼາຍ ເຮົາກໍເລີຍວ່າບໍ່ໃຫ້ລາວຢືນລົດ ໃຫ້ລາວດຶງສາຍໃຫ້ເຮົາດີກວ່າ. ເພາະວ່າຊອຍໜຶ່ງເພື່ອເຮົາຊິລົດແລ້ວ ລາວກໍໄດ້ນັ່ງດົນເຕີບ, ດຶງສາຍມັນກໍໜັກຢູ່ ແຕ່ມັນກໍໄດ້ພັກຫັ້ນນະ. ໜັກກໍເຖິງຂັ້ນວ່າບໍ່ໜັກປານໃດເນາະ ເພາະວ່າເຮົາດຶງໄປແລ້ວເຮົາກໍໄດ້ນັ່ງພັກໄປນຳ. ບໍ່ຄືຢືນລົດນ້ຳ, ຢືນຢູ່ລົດນ້ຳນີ້ປະມານ 2-3 ຊົ່ວໂມງເພື່ອຊິແລ້ວ, ຢືນຢູ່ຫັ້ນແຫຼະ ເມື່ອຍກວ່າເຮົາດຶງສາຍເດີ. ປົກກະຕິຖ້າຄົນດີໆ ເຮົາກໍຢາກດຶງເອງແຫຼະເນາະ, ເຮົາຢາກໃຫ້ໝູ່ມາຢືນລົດ ເພາະວ່າຢືນລົດມັນເມື່ອຍ. ເຮົາດຶງສາຍນີ້ມັນເບົາເດ້, ດຶງໄປໃຫ້ເຂົາແລ້ວເຮົາກໍນັ່ງ ເພື່ອເຂົາລົດແລ້ວ ຊອຍນັ້ນເຮົາຈັ່ງຊິໄດ້ດຶງໄປຕໍ່ອີກຫັ້ນນະ, ແບບນີ້ມັນກໍເບົາ. ສຳລັບຄລິບນີ້ກໍຈົບໄວ້ພຽງສ່ຳນີ້ເດີພໍ່ແມ່ພີ່ນ້ອງ, ເຈີກັນໃໝ່ໃນຄລິບໜ້າເດີ. ເຂົ້າມາເບິ່ງແລ້ວກໍຢ່າລືມກົດຕິດຕາມເປັນກຳລັງໃຈໃຫ້ເຮົາກັບພໍ່ໃຫຍ່ນີ້ເດີ.